ນີ້ ນອນຢູ່ນີ້ ເຕັມຄາຣາເບວເລີຍ. ນີ້ຄືງົວນ້ອຍເນາະນີ້ ງົວເກີດໃໝ່ນີ້. ນອນຊຸມເລີຍ. ມີທັງງົວນ້ອຍງົວໃຫຍ່ເນາະ. ຕອນນີ້ເວລາ 6 ໂມງແລ້ວ. ເອົາໄປ. ໄປ ໄປ ໄປ. ເອົາ ປ່ອຍລະເບີດໄດ້ນີ້. ຢູ່ງົວແມ່ລູກອ່ອນເນາະ. ໄປ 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 ເຂົ້າໄປ ເຂົ້າໄປ ເຂົ້າໄປ. ໂອ້ຍ ເອົາໄປ. ໄດ້ເດີອີກ ມັນຍາກໆເນາະ ຕອນນີ້ກໍຄ່ຳແລ້ວ. ເອົາໄປ ເບິ່ງ ເອົາໄປ ເບິ່ງ. ບໍ່ຢາກຈັກລະບຽບແລ້ວງົວໂຕນີ້. ໂອ້ຍ ຕອນນີ້ເວລາ 5 ໂມງເຄິ່ງ ຊິເຂົ້າ 6 ໂມງແລ້ວເນາະ. 5 ໂມງເຄິ່ງ 6 ໂມງຍັງເນາະ. ໂອ້ຍ ໂຕພີໆເດ້ພີ່ນ້ອງ ເບິ່ງມາຊົນນຳກັນນີ້. ໂອ້ ເຖິກນີ້ເຕັມຕຶງເລີຍນີ້ ຊອຍຈຸເດ້ເນາະ. ສອງເຖິກນີ້ ເຖິກແດງນີ້ແບບຊອຍຈຸສຸດຍອດເດ້ນີ້. ເອົາໄປ ເອົາໄປ. ເອົາໄປ ເອົາໄປ. ເອົາໄປ ເອົາໄປ. ມາໄລ່ງົວແມ່ລູກອ່ອນນີ້ພີ່ນ້ອງ. ນີ້ຄືງົວລາດ ງົວອອກຍາມຝົນເນາະ ໂຕແມ່ຢ່າງດີ. ລັດໜ້າລັດຫຼັງງົວນີ້ ໂອ້. ເອົາໄປ ເອົາໄປ ເອົາແລ້ວ ຊຸມນີ້ກໍມາເຕີກັນຢູ່ນີ້ແຫຼະ. ໂອ້ ເອົາໄປ ເອົາໄປ ໄປ ຮຽບຮ້ອຍ. ມັນບໍ່ຢາກເຂົ້າປານໃດພີ່ນ້ອງ ເພາະວ່າຄອກເຮົາປຽກເນາະ ເພາະວ່າເຮົາບໍ່ໄດ້ມຸງເດ້ນີ້. ເວລາຝົນຕົກມາ ມັນອາດຊິມີຂີ້ຕົມແດ່ເນາະ ເປັນຕົມເປັນຫຍັງ ມັນບໍ່ຢາກເຂົ້າ. ເອົາໄປ ເອົາໄປ. ເນ່ຍ ເນ່ຍ ບັກນີ້ ໂອ້ ໂຕໃຫຍ່ຕັນໄປເລີຍເນາະ ຂວາງທາງເລີຍນີ້ ເຮ ໂອ້ ເຮີ້ຍ ເອົາເລີຍ ເຮີ້ຍ ເອົາເລີຍ ຫົວນີ້ເລີຍ ໂອ້ຍ ຜູ້ໄປງ່ອຍຢູ່ໂພ້ນພຸ້ນ ໂອ້ຍ ມັນສັວເນາະ. ເອີ ປິດກ່ອນພີ່ນ້ອງ ປິດຄອກກ່ອນເນາະ. ນະ ຕອນນັ້ນມັນສະຫຼາດນະ ຜົມໄປງ່ອຍຢູ່ໂພນ ບ່ອນບໍ່ມີຂີ້ຕົມ ມັນກໍໄປງ່ອຍເນາະ ມີຕົມຢູ່ກໍຍັງໝຸ່ນຢູ່ເດ້ດຽວນີ້. ສົມເຂົາວ່າງົວເລີຍ ຄັນຄວາຍນີ້ແຮ່ງໜັກກວ່ານີ້. ເອີ ໄລ່ໜີເນາະ ຕົວນີ້ເນາະ. ໄລ່ຂຶ້ນໄປງ່ອຍຢູ່ໂພນ ໂພນ ບໍ່ ມັນບໍ່ເປັນຕົມ. ມາ ບາດນີ້ ມາຜູກງົວແມ່ລູກອ່ອນໄວ້ກ່ອນ ກ່ອນຊິເມືອເນາະ. ມາ ລູກມາພີ້ ມາ ເອົາມາ. ໂອ້ຍ ຜູກເສຍຕໍ່ແລ້ວເປັນຫຍັງ? ເອົາສ່ຳນີ້ກ່ອນພີ່ນ້ອງ ຜູກເສຍຕໍ່ໄວ້ເນາະ ງົວແມ່ລູກອ່ອນ ໄວ້ຢູ່ນອກເນາະ ຢ່າມັນຊົນຕົມເນາະ ຢ່າມັນຕາຍ ມັນໝຸ່ນຕົມມັນຊິຕາຍເນາະ.